ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍຊິມາປ່ຽນໜ້າຈໍ Oppo A58 4G ເນາະ ໂຕນີ້ເນາະ A58 4G ເນາະ. ໂຕນີ້ກໍຄືຈໍແຕກເນາະ ຈໍແຕກນີ້ເນາະ. ເພື່ອບໍ່ເປັນການເສຍເວລາເນາະ ມາເລີ່ມກັນເລີຍເນາະ. ເຄື່ອງນີ້ໜ້າຈະຖືກແກະມາແລ້ວເນາະ ເພາະວ່າເຫັນຮອຍແລ້ວເນາະ. ດຽວລອງແກະເບິ່ງວ່າແກະມາແລ້ວບໍ່ ຫຼືຫຍັງເນາະ. ວິທີແກະກໍເຮົາຫາເຫຼັກໂຕແຂງໆເນາະ ນີ້ເນາະ ເປັນມີດດ້າມກໍໄດ້ເນາະ ມາແດກເຂົ້າເນາະ. ຜູ້ໃດມີເຫຼັກ ບໍ່ແມ່ນມີດດ້າມກໍໄດ້ເນາະ ທີ່ວ່າມັນແປໆເນາະ ເອົາເຂົ້າມາສຽບແລ້ວ ເອົາຫຼັງຊິມນີ້ເນາະ ມາແຍ່ໃສ່ນີ້ເນາະ ບໍ່ຄ້າງບໍ່ຫຍັງກໍໄດ້ເນາະ ແລ້ວຮູດໄປເລີຍເນາະ ເນາະ ເປັນແບບນີ້ເນາະ ນີ້ ນີ້ເນາະ. ຮອດນີ້ຄ່ອຍໆຮູດເນາະ ຢ້ານສາຍແພມັນເນາະ ສາຍແພພວກສາຍແພສະແກນລາຍນິ້ວມືເນາະ ນີ້ເນາະ ເຫັນບໍ່ນີ້? ຖ້າວ່າເຮົາສອດໄປແຮງ ມັນຍໍກັບສາຍແພແລ້ວມັນຈະຂາດເນາະ ເນາະ. ເຄື່ອງນີ້ກໍຄືຍັງບໍ່ເຄີຍຖືກແກະມາເນາະ ສັງເກດຢູ່ສະຕິກເກີເນາະ ຍັງຕິດແບບລະອຽດຢູ່. ໂຕທີ່ເຮົາຊິໄຂກໍຄືເຮົາຈະໄຂໂຕເທິງນີ້ເນາະ ໂຕເທິງ ແລ້ວກໍໂຕລຸ່ມເນາະ ໂຕລຸ່ມໂຕນີ້ເນາະ. ໂຕນີ້ເຄື່ອງຖືກກະທົບມາແຮງເນາະ ສັງເກດຢູ່ໝ່ອງນີ້ແບັດຈະບຸ້ມເນາະ. ເພື່ອບໍ່ເປັນການເສຍເວລາ ຫັນເລີຍເນາະ. ໃນການຫັນນີ້ເຮົາຊິຢຸດຄລິບໄວ້ກ່ອນເນາະ ຫັນແລ້ວ ແລ້ວເຮົາຈັ່ງຊິມາຕໍ່ອີກເນາະ. ຫຼັງຈາກເຮົາຫັນເປັນທີ່ລຽບຮ້ອຍແລ້ວເນາະ ເຮົາກະມາຈິ້ມໂຕນີ້ອອກເນາະ ຫາເຫຼັກຈິ້ມຊິມກໍໄດ້ ຫຼືວ່າມີແນວແຫຼມໆມາຈິ້ມອອກເນາະ ແຕ່ວ່າເຮົາໃຊ້ເຫຼັກໂຕນີ້ຈິ້ມເນາະ ຈິ້ມອອກມາເລີຍເນາະ. ຫຼັງຈາກນັ້ນເຮົາກໍແກະເລີຍບາດນີ້ເນາະ ເພາະວ່າລຸ້ນນີ້ມັນຈະໄດ້ແກະສອງເຕືອງ ຄືແກະຝາຫຼັງກ່ອນ ແລ້ວຈັ່ງມາແກະເຕືອງໂຕແກນກາງນີ້ເນາະ ນີ້ເນາະ. ແກະອອກໄປເລີຍເນາະ ນີ້ເນາະ. ຫຼັງຈາກນັ້ນໃຫ້ງັດໂຕນີ້ອອກ ນີ້ເນາະ. ຈາກນັ້ນກໍໃຫ້ເຮົາແກະແບັດກ່ອນເນາະ ແກະແບັດນີ້. ຫຼັງຈາກນັ້ນກໍໃຫ້ມາເບິ່ງຢູ່ທີ່ສາຍແພຈໍເນາະ ສາຍແພຈໍນີ້ໜ້າຈະເປັນໂຕນີ້ ຫຼືໂຕນີ້ເນາະ. ດຽວເຮົາໄປເບິ່ງຈໍກ່ອນ ນີ້ເນາະ ຈໍກໍໄດ້ມາແລ້ວເນາະ ເປັນຍີ່ຫໍ້ໂຕນີ້ເນາະ. ໂຕນີ້ກໍຫາຊື້ໄດ້ເນາະ ຕາມລາຊາດ້າກໍມີເນາະ ບໍ່ໄດ້ເອົາລິງມາແປະໃຫ້ເນາະ ໂຕນີ້. ນີ້ເນາະ ເຮົາຊິມາເບິ່ງ ນີ້ເນາະ ສັງເກດ ນີ້ເນາະ ເປັນໂຕນີ້ເນາະ ເປັນໂຕນີ້ຈໍເນາະ. ມາແກະຂຶ້ນເລີຍເນາະ ແກະຂຶ້ນເນາະ ແກະຂຶ້ນແບບນີ້ເນາະ. ຫຼັງຈາກນັ້ນກໍເອົາຈໍມາລົງເນາະ ລອງເລີຍ ລອງຈໍກ່ອນປະກອບເນາະ ໂຕນີ້. ນີ້ເນາະ ຫຼັງຈາກນັ້ນກໍບີບແບັດລົງ ນີ້ເນາະ ແລ້ວກໍມາເປີດເຄື່ອງລອງເບິ່ງເນາະ ວ່າມັນຊິໄດ້ບໍ່. ເນາະ ກໍຄືແບັດເບິດເນາະ ແບັດເບິດ. ໃນນີ້ເຮົາຊິສາກແບັດກ່ອນເນາະ ແລ້ວຈັ່ງມາຕໍ່ເນາະ. ມາຕໍ່ເລີຍເນາະ ບາດນີ້ເຮົາສາກແບັດແລ້ວແລ້ວເນາະ ໄດ້ 3% ເນາະ. ໂຕນີ້ເຮົາຊິໄປຮູດແສງຈໍມັນຂຶ້ນເນາະ ກໍຄືເຂົ້າສູ່ຂັ້ນຕອນການເທສຈໍເນາະ ກໍຄືລອງຈໍ. ນີ້ເນາະ ລອງຈໍ ຈ້ຳໄປຈ້ຳມາຖືກຈຸດແລ້ວບໍ່ເນາະ ຈໍບໍ່ໄດ້ເລື່ອນ ບໍ່ໄດ້ລາຍ ບໍ່ໄດ້ຈ້ຳເອງບໍ່ເນາະ ນີ້ປະມານນີ້ເນາະ ກໍຄືໄດ້ລຽບຮ້ອຍເນາະ. ຫຼັງຈາກນັ້ນກໍໃຫ້ເຮົາປິດເຄື່ອງບາດນີ້ເນາະ ປິດເຄື່ອງລົງເລີຍເນາະ. ປິດເຄື່ອງແລ້ວ ແລ້ວກໍໃຫ້ແກະເນາະ ແກະແບັດນີ້ເນາະ ງັດແບັດນີ້ຂຶ້ນ. ຫຼັງຈາກນັ້ນກໍມາງັດຈໍຕົວທີສອງນີ້ ງັດສາຍແພຈໍນີ້ເນາະ ແລ້ວກໍເອົາອອກວາງເນາະ. ໂຕນີ້ມັນຈະງ່າຍນຳ ມັນມີແນວດຶງເນາະ. ໂຕນີ້ຄືງັດໂຕນີ້ຂຶ້ນ ແລ້ວກໍດຶງແບັດອອກເລີຍເນາະ, ແຕ່ວ່າເຮົາຊິມາດຶງຢູ່ນອກເນາະ, ບໍ່ໄດ້ດຶງໃຫ້ເບິ່ງເນາະ. ຫຼັງຈາກເຮົາດຶງຢູ່ນອກແລ້ວເນາະ ໃຫ້ມັນເງີງຂຶ້ນແລ້ວ ເຮົາຊິມາດຶງໃຫ້ເບິ່ງເນາະ. ນີ້ເນາະ ດຶງຂຶ້ນແບບນີ້ເນາະ, ເຮົາຊິມາສາທິດໃຫ້ເບິ່ງອີກເທື່ອໜຶ່ງ. ຫຼັງຈາກນັ້ນໃຫ້ກົດອອກເນາະ, ໂຕນີ້ກໍດຶງອອກໂຕນີ້ເນາະ, ດຶງອອກ ນີ້ເນາະ. ນີ້ ແກະອອກແບບນີ້ເລີຍເນາະ. ເບິ່ງຄລິບນີ້ຖືວ່າປ່ຽນຈໍເອງໄດ້ເລີຍເນາະ, ບໍ່ຫຍຸ້ງຍາກປານໃດເນາະ. ວ່າສາມາດສັ່ງຈໍຢູ່ລາຊາດາມາປ່ຽນເອງກໍໄດ້ເນາະ. ໂຕນີ້ຖ້າມັນບໍ່ອອກ ໃຫ້ເຮົາເອົາມືຈິ້ມດັນລົງແຮງໆເນາະ, ເນາະ ດັນລົງແຮງໆເນາະ, ນີ້ເນາະ. ດັນລົງແຮງໆເນາະ. ຄັນມັນບໍ່ລົງກໍຫາແນວມາງັດກໍໄດ້ເນາະ. ເຮົາຊິເອົາເຫຼັກມາງັດເນາະ, ນີ້ເນາະ. ນີ້ເນາະ ງັດຈົນມັນເງີງແບບນີ້ເນາະ. ຫຼັງຈາກນັ້ນກໍງັດຂຶ້ນເລີຍເນາະ, ນີ້ເນາະ. ນີ້ ນີ້ເນາະ. ຈໍບໍ່ເຄີຍປ່ຽນກໍມັນກໍຊິບໍ່ມີອັນນັ້ນຫຼາຍເນາະ, ບໍ່ມີອັນກາວຫຼາຍ. ນີ້ເນາະ ປຶບ ປຶບ ອອກ ນີ້ເນາະ. ນີ້ເນາະ ແກະແບບສວຍງາມເລີຍ. ຫຼັງຈາກນັ້ນໃຫ້ເຮົາອະນາໄມຂອບມັນນີ້ເນາະ, ຢ່າງເຊັ່ນໂຕນີ້ມັນມີເສດຈໍເນາະ, ອະນາໄມແລ້ວ ແລ້ວກໍລົງກາວ ແລ້ວກໍຕິດຈໍໃສ່ເນາະ. ໂຕຂັ້ນຕອນອະນາໄມນີ້ເຮົາຊິບໍ່ໄດ້ເຮັດໃຫ້ເບິ່ງເນາະ, ເຮົາອະນາໄມແລ້ວເຮົາຈັ່ງຊິມາຕໍ່ເນາະ. ໂຕນີ້ຄືເຮົາອະນາໄມແລ້ວແຫຼະເນາະ. ຫຼັງຈາກເຮົາອະນາໄມແລ້ວກໍມາເບິ່ງໃນສ່ວນຂອງຈໍເນາະ. ຂອງຈໍກໍຄືມັນ ໂຕນີ້ມັນຈະເງີງບໍ່ໄດ້ເນາະ, ເວລາເຮົາໃສ່ແລ້ວມັນຈະແຈບ ນີ້ເນາະ. ເວລາເຮົາໃສ່ແລ້ວເຮົາຊິເງີງ ຕິດກາວນຳຫຼັງນະ ມັນຈະເງີງບໍ່ໄດ້ເນາະ. ນີ້ເນາະ ດຽວຊິໃສ່ໃຫ້ເບິ່ງເນາະ. ໂຕນີ້ ເພາະວ່າບາງຈໍມັນຈະເງີງໄດ້ ເພາະວ່າເຂົາບໍ່ໄດ້ຕິດກາວໃສ່ເນາະ. ໂຕນີ້ໄດ້ບໍ່ເນາະ ມາເງີງເບິ່ງນຳກັນເນາະ ວ່າສ່ຳນີ້ໄດ້ບໍ່. ໂອ້ ສ່ຳນີ້ກໍຖືວ່າໄດ້ເນາະ, ຖືວ່າຕິດໄດ້ຢູ່ສ່ຳນີ້ເນາະ. ເພາະວ່າຖ້າເຂົາບໍ່ຕິດກາວຢູ່ນີ້ ມັນກໍຈະໄດ້ຢູ່ແລ້ວເນາະ. ແຕ່ວ່າເຮົາຊິຕິດກາວກ່ອນປະກອບເນາະ ໂຕນີ້ເນາະ. ມາລົງກາວເລີຍບາດນີ້ເນາະ. ກາວນີ້ລົງແບບບໍ່ໜາປານໃດເນາະ, ລົງເບົາໆໄປເນາະ. ເອົາລົງໄປເລີຍເນາະ. ໂຕນີ້ຈະຖ່າຍເບິ່ງເລີຍເນາະ. ກາວກໍເປັນຍີ່ຫໍ້ຂອງຈໍເລີຍເນາະ. ໂຕນີ້ກໍຫາຊື້ໄດ້ຕາມລາຊາດາເນາະ, ມີຄືກັນ. ທາໄປເລີຍເນາະ, ບໍ່ໃສ່ຫຼາຍເກີນໄປ. ນີ້ເນາະ. ສຳລັບຜູ້ໃດທີ່ມັກຄລິບແບບນີ້ກໍຢ່າລືມເນາະ ຝາກກົດຕິດຕາມຊ່ອງເຮົາໄວ້ເນາະ, ເພາະເຮົາຊິມີເຮັດໃຫ້ເບິ່ງຕະຫຼອດເນາະ. ເປັນລຸ້ນ ບາງລຸ້ນບໍ່ ເປັນລຸ້ນທີ່ຫາຍາກບໍ່ເນາະ ເຮົາຈຶ່ງເຮັດໃຫ້ເບິ່ງເນາະ. ບາງລຸ້ນທີ່ວ່າມີຫຼາຍ ກະຫຼາຍຄົນເຮັດແລ້ວ ເຮົາກໍບໍ່ໄດ້ເຮັດໃຫ້ເບິ່ງເນາະ. ໂຕນີ້ບັງເອີນວ່າລູກຄ້າເພິ່ນປະເຄື່ອງໃຫ້ເນາະ ກໍເລີຍມີໂອກາດໄດ້ມາເຮັດຄລິບໃຫ້ເບິ່ງເນາະ. ໂຕນີ້ເຮັດໄວ້ເພື່ອນ້ອງນຸ່ງເນາະ ເຂົ້າມາຮັບຊົມເນາະ ວ່ານ້ອງນຸ່ງເຂົ້າມາສຶກສາ ຫຼືວ່າມາຮຽນແປງຮຽນສ້ອມເນາະ ເຮົາກໍຊິໃຫ້ເບິ່ງຄລິບໂຕນີ້ເນາະ ຮຽນປ່ຽນເນາະ ເຮົາຊິໃຫ້ເບິ່ງຄລິບໂຕນີ້ແຫຼະເນາະ ເປັນແນວທາງເນາະ ເປັນແນວທາງ ເບິ່ງໄວ້ເປັນແນວທາງ ວ່າແຕ່ລະຄົນມັນຈະ ຮູ້ມາບໍ່ຄືກັນເນາະ. ຖາມວ່າໄປຮຽນເພິ່ນກະສອນຢູ່ບໍ່? ກະສອນຢູ່ເນາະ ແຕ່ວ່າກະແບບດຽວກັບເຮົາເບິ່ງຄລິບເອົານີ້ແຫຼະເນາະ. ເພິ່ນສອນກະໄດ້ ເພິ່ນສອນພໍຜ່ານໆໄປເນາະ ທີ່ເຫຼືອມີແຕ່ເຮົາມາດຳເນີນເອງ. ທາກາວເນາະ ສຳເລັດເປັນທີ່ລຽບຮ້ອຍແລ້ວເນາະ. ຫຼັງຈາກນັ້ນໃຫ້ເຮົາປົງໄວ້ກ່ອນເນາະ. ມາເບິ່ງໃນສ່ວນຂອງຈໍບາດນີ້ເນາະ. ຢ່າລືມຈີກໂຕນີ້ອອກເນາະ ໂຕຢາງຮອງມັນນີ້ເນາະ. ລອກອອກໄດ້ເລີຍເນາະ ໂຕນີ້ເນາະ. ໂຕນີ້ຖ້າວ່າເຮົາບໍ່ລອກ ກ້ອງມັນຈະບໍ່ແຈ້ງເນາະ. ໂຕນີ້ກໍລອກອອກເລີຍເນາະ. ນີ້ເນາະ ນີ້ເນາະ. ຫຼັງຈາກເຮົາລອກອອກແລ້ວເບິດ ແລ້ວກໍມາໃສ່ເລີຍເນາະ ຊຸບໃສ່ເລີຍເນາະ. ໂຕນີ້ພະຍາຍາມເອົາລົງໃຫ້ມັນທ່ຽງໆເນາະ ບໍ່ໜັກຂ້າງໃດຂ້າງໜຶ່ງເນາະ ເນາະ ເອົາລົງໃຫ້ມັນທ່ຽງໆເນາະ. ນີ້ເນາະ ເນາະ ເປັນແບບນີ້. ຫຼັງຈາກນັ້ນກໍເອົາຢາງຮັດໜ້ອຍໜຶ່ງເນາະ ເພື່ອໃຫ້ມັນແໜ້ນເນາະ. ນີ້ເນາະ ເອົາຢາງຮັດໜ້ອຍໜຶ່ງ ຂ້າງເທິງກໍເອົາຢາງຮັດໜ້ອຍໜຶ່ງເນາະ. ນີ້ເນາະ ຖືວ່າສຳເລັດແລ້ວໄດ໋ເນາະ ສ່ຳນີ້ ຖືວ່າໄດ້ 90% ແລ້ວເນາະ ສຳລັບງານປ່ຽນຈໍ. ຫຼັງຈາກນັ້ນກໍໃຫ້ເຮົາມາບີບນີ້ເນາະ ບີບເຂົ້າຊັອກເກັດມັນນີ້ເນາະ ແລ້ວກະເອົາແບັດມາໃສ່ເນາະ ແລ້ວກະລອງເບິ່ງເນາະວ່າມັນຂຶ້ນບໍ່ ຈໍເຮົາມັນຜ່ານບໍ່ເນາະ. ເວລາເຮົາຕິດກາວເນາະ ມັນບໍ່ໄດ້ ແສງມັນບໍ່ໄດ້ສອດບໍ່ເນາະ ເນາະ. ເອົາລົງແບບນີ້ ນີ້ ນີ້ເນາະ ບີບລົງເລີຍເນາະ. ຫຼັງຈາກນັ້ນແລ້ວກໍມາເປີດເບິ່ງເນາະ ເປີດເບິ່ງເລີຍ ຕຶບ ຂຶ້ນບໍ່? ບໍ່ຂຶ້ນເນາະ. ເອົາລອງເບິ່ງອີກ. ອ້າວ ຄືບໍ່ໄດ້? ໂອ້ ມັນບໍ່ທັນລັນເນາະ. ນີ້ເນາະ ໄດ້ແລ້ວເນາະ ຖືວ່າສຳເລັດເນາະ ສ່ຳນີ້ເນາະ. ເປີດຂຶ້ນມາສຳເລັດແບບນີ້ແລ້ວ ມີແຕ່ເຮົາເອົາຝາມາກວບໃສ່ເນາະ ແລ້ວກະຫັນນັອດ ແລ້ວກະຕິດຝາຫຼັງ ແລ້ວກະສົ່ງລູກຄ້າໄດ້ເນາະ. ຄລິບເຮົາກໍຊິຈົບສ່ຳນີ້ເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດ ກໍສາມາດຄອມເມັນເຂົ້າມາໄດ້ເນາະ. ມີເຄື່ອງແລ້ວເຮົາຈະເຮັດໃຫ້ເບິ່ງອີກເນາະ.